ຫຼັງຈາກທີ່ເຮົາໃສ່ກັບໃນມື້ນັ້ນເນາະ ແລ້ວກະພໍຖືກຢູ່ ແຕ່ຝົນຕົກກ່ອນ ແລະ ເຮັດໃຫ້ບໍ່ໄດ້ຍາມຫຼາຍເນາະ ໄດ້ຖືກແຕ່ສອງສາມໂຕ. ມື້ນີ້ກະຈະພາມາແກ້ຕົວໃໝ່ເນາະ ຢູ່ປ່າຢູ່ດົງ ຈະພາມາແກ້ຕົວໃໝ່. ເບິ່ງມື້ນີ້ອາກາດກະຄືຊິຮ້ອນຢູ່ເນາະ ເບິ່ງຈາກແດດແລ້ວ ເປັນຈັ່ງໃດ ລອງໄປຕິດຕາມຊົມນຳກັນເລີຍ. ນີ້ດຽວຈະທຳການໃສ່ໃຫ້ມັນໝົດກັບກ່ອນ ເພາະວ່າກັບດັກຍັງບັກຫຼາຍໆເນາະ. ຈະທຳການໃສ່ກັບດັກໃຫ້ໝົດ ແລ້ວກະຊິຖ່າຍເບິ່ງຕອນໄປຍາມເດີ. ດຽວເປັນຈັ່ງໃດແລ້ວໄປເບິ່ງຕອນໄປຍາມເລີຍ. ຫຼັງຈາກທີ່ເຮົາໃສ່ກັບດັກແລ້ວແລ້ວເນາະ ດຽວນີ້ຈະພາທຸກຄົນໄປຍາມກັບເບິ່ງນຳກັນ ໄປເບິ່ງໄປຍາມນຳກັນເດີ ວ່າມັນຈະຖືກຈັກໂຕ. ໄປຍາມນຳກັນເລີຍວ່າມັນຈະຖືກຈັກໂຕ. ລອບແລກແຮກໝານ ໄປກັນເລີຍ.